ເພື່ອວັດແທກພຶດຕິກຳຂອງລູກຄ້າ, ສິ່ງທຳອິດທີ່ຂ້ອຍເຮັດຄືການສົ່ງລິ້ງໄປຫາໜ້າ LinkWheel ຂອງຂ້ອຍໃຫ້ເຂົາເຈົ້າ. ຫຼັງຈາກນັ້ນ, ຂ້ອຍຈະເຂົ້າສູ່ລະບົບຊອບແວ, ນັ້ນຄື, ຂ້ອຍຈະເຂົ້າສູ່ລະບົບແພລດຟອມ ເຫັນ 360 ແລະ ຂ້ອຍຈະໄດ້ຮັບລາຍງານທັງໝົດຢູ່ທີ່ນັ້ນ. ກ່ອນອື່ນໝົດ, ມີການປະກາດ. ນັ້ນໝາຍຄວາມວ່າໃນພາກການແຈ້ງເຕືອນນີ້, ຮູບສັນຍາລັກລະຄັງນີ້ຈະແຈ້ງໃຫ້ຂ້ອຍຮູ້ຢ່າງແນ່ນອນວ່າລູກຄ້າຄົນໃດໄດ້ເປີດລິ້ງ ແລະ ເບິ່ງວິດີໂອ, ສະນັ້ນຂ້ອຍສາມາດກວດສອບໄດ້ທີ່ນີ້. ແລະ ໃນທີ່ນີ້ທ່ານສາມາດເຫັນໄດ້ວ່າສະຖິຕິທີ່ຂ້ອຍສົ່ງໄປຫາລູກຄ້າເຫຼົ່ານີ້ແມ່ນຖືກຕ້ອງຫຼາຍ. ແລະ ເພື່ອລະບຸວ່າລູກຄ້າຄົນໃດທີ່ຂ້ອຍຕ້ອງເອົາໃຈໃສ່ໃນທັນທີ, ທ່ານສາມາດເບິ່ງພາກສ່ວນການໃຫ້ຄະແນນນີ້, ຄະແນນ ແລະ ບັດນີ້ຈະໃຫ້ຄະແນນພຶດຕິກຳຂອງລູກຄ້າ. ອ້າວ, ນັ້ນໝາຍຄວາມວ່າລູກຄ້າທີ່ພົວພັນຢ່າງຫ້າວຫັນຈະໄດ້ຮັບຄະແນນຫຼາຍຂຶ້ນ ແລະ ຄະແນນເຫຼົ່ານັ້ນຈະຖືກປ່ຽນເປັນ 4. ດັ່ງທີ່ທ່ານເຫັນ, ລູກຄ້າຄົນນີ້ມີ 750 ຄະແນນ ແລະ ມັນໄດ້ກາຍເປັນສີຂຽວ. ລູກຄ້າຄົນນີ້ເຂົ້າໃຈວ່າມີການໂຕ້ຕອບຫຼາຍ. ນັ້ນໝາຍຄວາມວ່າເຂົາເຈົ້າເບິ່ງວິດີໂອຂອງຂ້ອຍຫຼາຍ. ລູກຄ້າຄົນນີ້ມີ 200 ຄະແນນ ແລະ ມັນກຳລັງປ່ຽນເປັນສີມ່ວງ. ເປັນທີ່ເຂົ້າໃຈວ່າລູກຄ້າຄົນນີ້ໄດ້ເບິ່ງເນື້ອຫາແລ້ວ, ແຕ່ບໍ່ໄດ້ເບິ່ງຢ່າງກວ້າງຂວາງ. ລູກຄ້າຄົນນີ້ມີ 50 ຄະແນນ ແລະ ມັນປ່ຽນເປັນສີດຳ, ຊຶ່ງໝາຍຄວາມວ່າລູກຄ້າຄົນນີ້ຍັງບໍ່ທັນໄດ້ເບິ່ງມັນເທື່ອ. ສະນັ້ນ, ໂດຍອີງໃສ່ຈຸດ ແລະ ສີເຫຼົ່ານີ້, ຂ້ອຍຈະຮູ້ວ່າລູກຄ້າຄົນໃດຄວນສຸມໃສ່. ແລະ ເພື່ອເບິ່ງແຍງສິ່ງຕ່າງໆ, ຂ້ອຍຈະໄປທີ່ພາກສ່ວນປະຫວັດການພົວພັນ. ປ່ອງຢ້ຽມນີ້ມີຫຼາຍລາຍການທີ່ຊ່ວຍໃຫ້ຂ້ອຍເຂົ້າໃຈພຶດຕິກຳຂອງລູກຄ້າແຕ່ລະຄົນ. ຕົວຢ່າງ, ປະຫວັດການເບິ່ງຈະແຈ້ງໃຫ້ຂ້ອຍຮູ້ວ່າລູກຄ້າຄົນນີ້ໄດ້ເບິ່ງວິດີໂອໃດແດ່. ແລະ ການໃຫ້ຄະແນນຢູ່ທີ່ນີ້ແມ່ນຈະແຈ້ງຫຼາຍ. ຫຼັງຈາກນັ້ນ, ຂ້ອຍໄດ້ໄປທີ່ພາກສ່ວນທີ່ເອີ້ນວ່າໂປຣໄຟ 360. ກ່ອນອື່ນໝົດ, ມີຂໍ້ມູນຕິດຕໍ່ຂອງລູກຄ້າ. ຂ້າງລຸ່ມນີ້ແມ່ນຂະບວນການຕິດແທັກ ແລະ ຕິດຕາມພຶດຕິກຳສະເພາະຂອງລູກຄ້າເຫຼົ່ານີ້. ເມື່ອຂ້ອຍເຂົ້າໃຈພຶດຕິກຳຂອງລູກຄ້າແລ້ວ, ຂ້ອຍຈະກ້າວໄປສູ່ຂັ້ນຕອນການດູລູກຄ້າ. ແລະ ເພື່ອເບິ່ງແຍງລູກຄ້າແຕ່ລະຄົນເປັນສ່ວນບຸກຄົນ, ຂ້ອຍພຽງແຕ່ຕ້ອງຄລິກໃສ່ພາກສ່ວນເນື້ອຫາແບບໂຕ້ຕອບ. ໃນພາກສ່ວນເນື້ອຫາແບບໂຕ້ຕອບ, ມີແມ່ແບບຂໍ້ຄວາມ ຫຼື ແມ່ແບບອີເມວຫຼາຍຢ່າງທີ່ຂ້ອຍສາມາດສົ່ງໃຫ້ລູກຄ້າໄດ້. ຂ້ອຍສາມາດເລືອກແມ່ແບບຂໍ້ຄວາມໃດກໍໄດ້ທີ່ຂ້ອຍຕ້ອງການ ແລະ ພຽງແຕ່ກົດຄັດລອກ. ຫຼັງຈາກນັ້ນມັນຈະແຈ້ງໃຫ້ທ່ານຮູ້ວ່າມັນຖືກຄັດລອກແລ້ວ. ສະນັ້ນ, ຂ້ອຍໄດ້ຄັດລອກແມ່ແບບຂໍ້ຄວາມນີ້ສຳເລັດແລ້ວ. ຕົວຢ່າງ, ຖ້າຂ້ອຍສົ່ງຂໍ້ຄວາມທຳອິດໃຫ້ເຈົ້າ ແລະ ເຈົ້າຕອບວ່າ ແມ່ນແລ້ວ, ຂ້ອຍຈະເລືອກຂໍ້ຄວາມນັ້ນເພື່ອສົ່ງໃຫ້ເຈົ້າ. ແລະ ໃນຂໍ້ຄວາມນີ້, ຮູບແບບຂອງທີ່ຢູ່ໄດ້ຖືກປັບແຕ່ງໃຫ້ເໝາະສົມກັບລູກຄ້າແຕ່ລະຄົນແລ້ວ. ແລະ ນອກຈາກນັ້ນ, ມັນຍັງປັບແຕ່ງລູກຄ້າຢູ່ທ້າຍລິ້ງທີ່ຂ້ອຍຕ້ອງການສົ່ງໃຫ້ພວກເຂົາ. ສະນັ້ນ, ຖ້າພວກເຂົາເບິ່ງລິ້ງທີ່ຂ້ອຍສົ່ງໃຫ້ພວກເຂົາແບບນີ້, ລະບົບຈະສືບຕໍ່ວັດແທກພຶດຕິກຳຂອງລູກຄ້າ, ແລະ ຫຼັງຈາກນັ້ນຂ້ອຍຈະຮູ້ວ່າແມ່ແບບຂໍ້ຄວາມໃດທີ່ຈະໃຊ້ຕໍ່ໄປເພື່ອບຳລຸງລ້ຽງລູກຄ້າຄົນນັ້ນ. ມັນສອດຄ່ອງກັບຄວາມຕ້ອງການຂອງລູກຄ້າ ແລະ ຖືກປັບແຕ່ງໃຫ້ເໝາະສົມກັບແຕ່ລະຂັ້ນຕອນ, ເຊິ່ງແນ່ນອນວ່າຈະນຳໄປສູ່ການເພີ່ມຂຶ້ນຂອງອັດຕາການປ່ຽນແປງ. ເພື່ອນທີ່ຮັກແພງ, ຖ້າທ່ານຕ້ອງການໃຊ້ແພລດຟອມວິດີໂອອັດສະລິຍະຂອງພວກເຮົາ, ກະລຸນາຮັບຊາບວ່າທ່ານຄວນເຂົ້າຮ່ວມຊຸມຊົນເຢັນ 360 ເພື່ອໃຫ້ພວກເຮົາສາມາດສົ່ງໂຄງການຝຶກອົບຮົມໃຫ້ທ່ານໄດ້. ໂດຍສະເພາະ, ພວກເຮົາຈະຄົ້ນຫາວິທີທີ່ທຸລະກິດຂອງທ່ານຕ້ອງການໃຊ້ປະໂຫຍດຈາກແພລດຟອມນີ້. ດັ່ງນັ້ນ, ທ່ານຈະນຳໃຊ້ວິທີແກ້ໄຂວິດີໂອອັດສະລິຍະໃຫ້ເໝາະສົມກັບວຽກງານຂອງທ່ານໄດ້ແນວໃດດີທີ່ສຸດ. ສະນັ້ນ, ກະລຸນາຮັບຊາບວ່າຫຼັງຈາກທີ່ທ່ານເບິ່ງວິດີໂອນີ້ແລ້ວ, ຢ່າລືມກົດປຸ່ມເຂົ້າຮ່ວມຊຸມຊົນເຢັນ 360 ເພື່ອວ່າພວກເຮົາຈະສາມາດວາງແຜນວິທີດູແລທ່ານໄດ້ດີທີ່ສຸດ.